ຄືລົດຕາເຖົ້າບອກ ຄັນລາວໄດ້ລົດວີໂກ້ ລາວບໍ່ສັກຕາຍຜູ້ບໍ່? ລາວບໍ່ສັກຕາຍ ເຈົ້າຂອງຫ້ອຍ ສ່ວນຫຼາຍກໍແບບວ່າ ຢູ່ລາວເຮົານະຈະໃຊ້ລົດຮຸນໄດເດ້ ແມ່ນ ແລ້ວກໍລົດຕູ້ເນາະ ແມ່ນ ເປັນລົດຕູ້ລາຄາປະມານແສນກວ່າບາດ ແລ້ວກໍ ໄປຄັບ ສະຫວັດດີຄັບຜົມ ສະຫວັດດີຊ່ອງຍາຍລາແຊນແນວເນາະ ຖືວ່າມື້ນີ້ຢາກອັນນັ້ນນະ ຢາກຖາມເຈົ້ານຳ ຖາມຫຍັງເນາະ? ເອົ້າ ກໍຄືແບບວ່າມີຕາເຖົ້າຜູ້ໜຶ່ງນະ ເພິ່ນມາຄອມເມັນໃນຊ່ອງຂອງເພື່ອນເນາະ ເພິ່ນວ່າ ໄອ້ ຢູ່ໄທນີ້ມີບໍ່ລົດກະບະເນາະ ລວຍຄືລາວບໍ່ ລວຍຄືແບບວ່າລວຍຄືຜູ້ໃຫຍ່ເພິ່ນຫັ້ນນະ ວ່າເພິ່ນມີລົດກະບະນີ້ລວຍບໍ່ ລົດຮຸນໄດຫັ້ນນະ ຢູ່ ບໍ່ ປະເທດໄທເພິ່ນບໍ່ລວຍ ຄັນມີລົດກະບະແມ່ນ ບໍ່ລວຍ ຄືປະເທດໄທນີ້ຄືມີລົດກະບະນີ້ ຄົນລວຍບໍ່ ຖືຈະມີ ບໍ່ລວຍ ບໍ່ລວຍ ຄົນທຳມະດາ ແບບຄືບ້ານທຳມະດາເລີຍ ແບບວ່າຄົນທຳໄຮ່ທຳສວນ ແມ່ນ ແມ່ນ ລົດກະບະນີ້ ຄົນໄທລວຍນີ້ຄືລົດມີຍີ່ຫໍ້ ລົດແບບ ລົດຫຍັງ? ບີເອັມ ລົດເບັນ ມື້ນີ້ ລົດຢູໂຣບຈັ່ງຊີ້ນີ້ ລວຍຈັ່ງຊີ້ປະເທດໄທ ຄືຖ້າຫາກວ່າຄົນລວຍແດ່ກໍຈະມີບີເອັມເນາະ ແມ່ນ ບີເອັມ ລົດຢູໂຣບວ່າຊັ້ນເນາະ ເວົ້າງ່າຍໆ ເພິ່ນໃຊ້ຢູໂຣບເລີຍ ແຕ່ກະບະທຳມະດານີ້ຖືວ່າຄົນທຳມະດາ ຄົນແກ່ຜັກເນາະ ແກ່ຜັກຂາຍຂອງຕາມຕະຫຼາດນັດ ເວົ້າງ່າຍໆ ນັ້ນແຫຼະ ບ່າວສະໝາຍເດ້ວ່າລວຍບໍ່? ລວຍແບບໃດຄົນໄທນີ້? ບໍ່ລວຍແລ້ວ ເຈົ້ານາຍບ່າວສະໝາຍນີ້ໃຊ້ລົດຫຍັງ? ນາຍຈ້າງບ່າວສະໝາຍນະ ບີເອັມ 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 ບີເອັມດັບເບິນຢູ ບີເອັມ ແມ່ນໆນະ ບີເອັມດັບເບິນຢູ ບໍ່ແມ່ນບໍ່? ລົດບີເອັມເນາະ ຢູ່ໃນໂຮງງານບ່າວສະໝາຍນີ້ ເຈົ້ານາຍໃຊ້ບີເອັມເບິດທັງສາມຄັນ ບໍ່ມີບໍ່ລົດຮຸນໄດ ແຕ່ວ່າລວຍນະ ແຕ່ຄົນໄທ ແຕ່ວ່າຖາມວ່າລົດຮຸນໄດລວຍບໍ່? ບໍ່ໄດ້ລວຍ ແຕ່ລົດກະບະ ລົດກະບະນີ້ເອົາມາເປັນລົດຂົນຂອງ ລົດຂົນຜັກ ຂົນຫຍັງທົ່ວໆໄປ ຢາກ ຫາກິນ ບໍ່ ສົມ ບ່າວໄຊນີ້ຢາກຈັກພາກຫຍັງ ແບບວ່າຜູ້ໃຫຍ່ນີ້ນະ ເຖົ້ານີ້ນະ ເຖົ້ານີ້ມາຄອມເມັນ ໂອ້ຍ ເຂົາຕິຄອມເມັນແລ້ວ ຜູ້ໃຫຍ່ທາງບ້ານເຮົາ ຫຼືວ່າທາງໃດຜູ້ໃຫຍ່? ຜູ້ໃຫຍ່ບ້ານເຮົານີ້ລະ ເພິ່ນມີລົດນະ ເພິ່ນມີລົດແບບວ່າ ລົດຕາສວດໆນະ ລົດ ເພິ່ນກໍຢ່າຮືຫຼາຍວ່າມີລົດຮຸນໄດຄືບ້ານເຮົານະ ກໍຢ່າຮື ແລ້ວປະເທດໄທນະ ເຂົາເພິ່ນບໍ່ຄ່ອຍໃຊ້ດອກລົດລຸ້ນນັ້ນນະ ລົດຮຸນໄດເພິ່ນບໍ່ໃຊ້ເລີຍນະ ປະເທດໄທນະ ເພິ່ນໃຊ້ລົດຫຍັງໄງ ໄອ້ລົດ ຖ້າຫາກວ່າລົດທີ່ແກ່ຜັກນີ້ເພິ່ນໃຊ້ຫຍັງ? ສ່ວນໃຫຍ່ປະເທດໄທຖືວ່າລົດເພິ່ນໃຊ້ແບບວ່າບໍ່ແມ່ນວ່າລົດຫຼູ ລົດຫຼູແບບວີໂກ້ ອໍ ວີໂກ້ ວີໂກ້ນີ້ບໍ່ແມ່ນບໍ່ລົດໄປຈິບກາເຟແມ່ນຫຍັງນີ້? ໂອ້ຍ ຖ້າບ້ານເຮົານີ້ ສົມມຸດວ່າລົດນີ້ ລົດ ບັດສົມມຸດວ່າລົດ ຄືລົດຕາເຖົ້າບອກ ຄັນລາວໄດ້ລົດວີໂກ້ ລາວບໍ່ສັກຕາຍຜູ້ບໍ່? ລາວບໍ່ສັກຕາຍ ເຈົ້າຂອງຫ້ອຍ ສ່ວນຫຼາຍກໍແບບວ່າ ຢູ່ລາວເຮົານະຈະໃຊ້ລົດຮຸນໄດເດ້ ແມ່ນ ແລ້ວກໍລົດຕູ້ເນາະ ແມ່ນ ເປັນລົດຕູ້ລາຄາປະມານແສນກວ່າບາດ ແລ້ວກໍເຈັດແປດໝື່ນ ລົດຕູ້ມືສອງຫັ້ນນະ ແມ່ນໆ ຖືວ່າເປັນຄົນມີເງິນເລີຍເນາະ ແມ່ນ ຄືບ້ານບ່າວໄຊນີ້ ຂໍອະນຸຍາດຖາມ ມີຈັກຄັນບ້ານບ່າວໄຊນະ ລົດນະ ລົດທີ່ເປັນ ໃນໝູ່ບ້ານບໍ່? ແມ່ນ ເບິດໝູ່ບ້ານນະ ມີບ່າວໄຊກໍຊິຫຼາຍຢູ່ ແຕ່ວ່າບ່າວໄຊກໍບໍ່ໄດ້ວ່ານັບ ຮອດບໍ່ 10 ຄັນ ເລີຍດອກ ບ້ານເປັນບ້ານໃຫຍ່ບໍ່? ເປັນບ້ານໃຫຍ່ 200-300 ຫຼັງຄາພຸ້ນແຫຼະ ຫາກຖືວ່າ ຖ້າຫາກວ່າຄືຄົນທີ່ໄອ້ນັ້ນນະ ຖືວ່າຄົນມີເງິນແລ້ວເນາະ ບ່າວໄຊແມ່ນບໍ່? ແມ່ນ ບ້ານເຮົາກໍວ່າມີລົດໃຫຍ່ແດ່ ກໍຖືວ່າຄົນມອງນີ້ວ່າມີເງິນລວຍແລ້ວບ້ານເຮົານະ ຖ້າບ້ານເຮົານີ້ຄືລົດທີ່ມີຫຍັງ ສີ່ລໍ້ນີ້ ເພິ່ນຮ້ອງລົດໃຫຍ່ເດ້ເນາະ ແມ່ນ ເພິ່ນບໍ່ໄດ້ຮ້ອງໄດ້ວ່າລົດອີຊູ ລົດວີໂກ້ ລົດຮຸນໄດນີ້ ເພິ່ນຈະບໍ່ຮ້ອງນຳ ເພິ່ນວ່າ ໂອ້ຍ ເຮືອນມັນມີລົດໃຫຍ່ເດ້ ຈັກລົດຫຍັງລົດໃຫຍ່ ວ່າລົດນ້ອຍລົດໃຫຍ່ບ້ານເຮົານະ ຄັນພວງກຸນແຈໜີບນີ້ນະ ໂອ້ຍ ມີລົດແລ້ວ ໜີບໃສ່ຂຶ້ນນີ້ບໍ່? ນີ້ ໜີບນີ້ ມີຜູ້ເກັ່ງນີ້ ໂອ້ຍ ຍ່າງມາຂະໜາດບ້ານເຮົານະ ສົມມຸດວ່າຄືຢູ່ໄທເຫັນບໍ່? ຢູ່ໄທບໍ່ຄ່ອຍມີເດ້ ບ່າວສະໝາຍນີ້ບໍ່ມີເດັບແອວ ບ່າວສະໝາຍມື້ນີ້ ບໍ່ມີເດ້ ໂຊບັອກເຊີໃຫ້ເອັຟຊີເບິ່ງ ບ່າວສະໝາຍນີ້ ບໍ່ມີເນາະ ບ່າວສະໝາຍບໍ່ມີ ສົມມຸດວ່າບ່າວສະໝາຍນັ້ນ ບ່າວສະໝາຍຊິອັນນັ້ນບໍ່ ຊື້ບໍ່ໃສ່ເດັບແອວ? ບໍ່ຊື້ ເປັນຫຍັງ ຄືສົມມຸດວ່າຄືຊິບໍ່ໃສ່ເດັບແອວເນາະ? ເຫັນ ເຫັນເຂົາເຮັດແລ້ວກະ ເຫັນບາງຄົນກະດຣາມາກັນເນາະ ເລື່ອງກຸນແຈໜີບແອວ ມັນມີລົດແທ້ບໍ່ ຫຼືວ່າຫຼອກຄົນອື່ນ? ບໍ່ເດ້ ບາງເທື່ອເຂົາໂຊສາວເດ້ ເລື່ອງໂຊສາວນີ້ ຂໍບໍ່ໄດ້ວ່າດອກ ຂ້ອຍເອົາກຸນແຈລົດໄວ້ຢູ່ໃນຖົງນີ້ ຂ້ອຍກໍມີຄືກັນລົດນີ້ ຂ້ອຍກໍບໍ່ຢາກຫ້ອຍນີ້ ຂ້ອຍຫ້ອຍ ກຸນແຈຍັງ ກຸນແຈຍັງນີ້ ອັນນີ້ກຸນແຈ ກຸນແຈຫ້ອງ. ບໍ່ໄດ້ ບາງເທື່ອເພິ່ນເຮັດເປັນພວງໃຫຍ່ໆກໍຊິໄດ້. ແມ່ນ. ເຮັດເປັນພວງໃຫຍ່ໆ ແລ້ວກໍຫຼາຍໆອັນເນາະ. ຖືວ່າມື້ນີ້ມາຫາບ່າວຍອດມື້ນີ້ເນາະ. ຄັນບ້ານເຮົານີ້ມີລົດມໍໄຊຄັນໜຶ່ງ. ໂອ້ ເຮັດໄດ້ ເອົາຍົກຕົວຢ່າງໄດ້. ນີ້ເດ້. ໂອ້ ຄືຂະໜາດນີ້ເນາະ. ແນວເລີຍເດ້ນີ້. ເອົາ ບ່າວສົມໝາຍມາເຮັດໃຫ້ເບິ່ງແລ້ວ. ໂອ້ຍ. ແລ້ວ ແລ້ວໄປງານດອງນີ້ໜີບໃນບໍ່ ສະບາຍ? ໜີບໃນແລ້ວ ຕ້ອງໜີບໃນເດ້ ເອົາຫຼໍ່ ເອົາຫຼໍ່ ຢາກເຂົ້າເຮັດພວກກະແຈ. ໂອ້ຍ ແນວນີ້ກໍມີແລ້ວວ່າ ສະບາຍ. ນີ້ແຫຼະພີ່ນ້ອງ ຄືແບບວ່າ ຖ້າຫາກວ່າເພິ່ນມີລົດເນາະ ຖ້າວ່າລົດໃຫຍ່ນີ້ ຈັກລົດຫ້າຕັນ ລົດໃຫຍ່ນະ ໂອ້ ບໍ່ ລົດໃຫຍ່ຄືແມ່ນບໍ່ ລົດໃຫຍ່ນີ້ແຫຼະ. ອະນາຄົດເຮົາເນາະ ລົດໃຫຍ່. ໂອ້ຍ ເຮືອນຫຼັງນີ້ມີລົດໃຫຍ່ເດ້. ສົມມຸດວ່າ ເອົາ ສົມມຸດເຮືອນຫຼັງນີ້ມີລົດໃຫຍ່ ເຮີ້ຍ ຢ່າລົດມາ ມີລົດໃຫຍ່ເນາະ. ກໍແມ່ນລົດໃຫຍ່ ຈັກແມ່ນລົດຫຍັງ ລົດໃຫຍ່. ຈອດໄວ້ຢູ່ຂ້າງໃນ BM ບໍ່ ລົດຫຼາຍໆຍີ່ຫໍ້ເນາະ ຍັງມາຕອກມາແຕ່ງຫຍັງໄປຈັ່ງຊັ້ນ. ບໍ່ ລົດນີ້ວ່າ ບ່າວຍອດ ມັນຊິເວົ້າຖາມໃນປະເທດໄທນີ້ ລົດນີ້ໄດ້ທຸກຄັນ ແຕ່ວ່າຄວາມນິຍົມຂອງ ເຂົາຮຽກວ່າຍີ່ຫໍ້ ເອົາ ຍີ່ຫໍ້ນີ້ຄືວ່າລົດນີ້ຄືກັນ ລົດຫຸ່ນຍົນນີ້ໄປຄືກັນ ແຕ່ວ່າຄວາມຍີ່ຫໍ້ບໍ່ຄືກັນ. ເອົາ ຄືຢູ່ໄທນີ້ເນາະ ຖ້າຫາກວ່າລົດຫຼູ ເອົາ ຍົກຕົວຢ່າງລົດຫຼູຊະ ລົດຫຼູນີ້ເພິ່ນຈະແບບວ່າລົດທີ່ມີຍອດລົດ BM ເນາະ ຫຼືວ່າລົດ ເບັນ ລົດເບັນ ລົດທີ່ມີລາຄາແພງໆເນາະ ລົດຢູໂຣບທີ່ແບບວ່າບາງເທື່ອກໍບີບຣີໂມດ ແບບວ່າກົດແລ້ວມັນ ແບບວ່າມັນຜຶ່ງໄດ້ນະ. ອັນນັ້ນເພິ່ນຮ້ອງລົດຫຼູເນາະ. ແມ່ນໆ. ແຕ່ລົດຮຸນໄດນີ້ນະວ່າລົດຫຼູ ລົດວີໂກ້ເຂົາແກບຫັກເນາະ ລົດຮຸນໄດນີ້ນະວ່າລົດຫຼູ ລົດວີໂກ້ເຂົາແກບຫັກເນາະ ບໍ່ໃຊ່ເນາະ. ນີ້ຂ້ອຍຢາກໄປເຫັນຄົນທີ່ວ່າພໍ່ໃຫຍ່ເຖົ້ານີ້ນະ ຄົນໃດນະ ຂ້ອຍຢາກໄປເບິ່ງລາວວ່າລົດລາວຫຼູສ່ຳໃດໃນຮຸນໄດນະນະ. ນີ້ເບິ່ງເອົາ ນີ້ລົດປະເທດໄທ. ນີ້ພີ່ນ້ອງເບິ່ງເອົານີ້ ລົດຫຍັງອັນນີ້? ລົດສະປອດ ບໍ່ໄດ້ຫຼູເດ້ ປະເທດໄທ ລົດທຳມະດາ. ອໍ ລົດທຳມະດາ. ແມ່ນ ລົດທຳມະດາ. ເວົ້າໄປ ບໍ່ໃຊ່ລົດຫຼູແລ້ວນີ້ນະ. ບ້ານເຮົາກໍຄືເຖົ້ານະ ກໍອາດຊິລົດຫຼູຂອງລາວແລ້ວນີ້. ໂອ້ ເອົາໄປຫາຜູ້ສາວນ້ອຍເລີຍນີ້ນະ. ແມ່ນ. ໂອ້ ເພິ່ນຍັງບໍ່ທັນຂີ່ມາແຕ່ຖ້ຳ. ເວົ້າໄປວ່າເລີຍ. ເອົ້າ ເພາະວ່າໃນຖ້ຳປະຕູຍັງບໍ່ທັນເປີດ. ໂອ້ ເພິ່ນຍັງບໍ່ທັນອອກມາເຫັນວ່າຂ້າງນອກເພິ່ນມີລົດຫຼູສ່ຳໃດ ຄວາມຈະເລີນສ່ຳໃດ ເພິ່ນໄດ້ລົດຮຸນໄດຄັນດຽວ. ບໍ່ແມ່ນ ອອກມາແຕ່ຖ້ຳແລ້ວຊື້ລົດບໍ່ຮຸນໄດນະ. ແມ່ນ ຫຼາຍປີແລ້ວ. ໂອ້ ອັນນີ້ເນາະ ໂອ້ເນາະ ເຫັນວ່າໄດ້ລົດສ່ຳນັ້ນກໍອວດໂອ້ໝູ່ແທ້ ໆ. ອັນນັ້ນເຫັນ ບໍ່ຢາກເຫັນຫຼາຍໆຊ່ອງນະ ແບບວ່າທີ່ແບບວ່າອອກມາເວົ້າວ່າ ລົດຫຼູນີ້ເນາະ ລົດຮຸນໄດນີ້ລົດຫຼູເດ້ ເພິ່ນເວົ້ານະ. ໂອ້ ອາດເປັນຈັ່ງຊີ້ແຫຼະ ບ້ານເຮົາກໍຈັ່ງຊີ້ ມັນກໍຫຼູເບິດທຸກຄັນແຫຼະຊັ້ນ. ປະເທດໄທນີ້ບໍ່ຮ້ອງລົດຈັ່ງຊີ້ ບໍ່ຮ້ອງລົດຢູໂຣບ ລົດນີ້ ລົດພູນໆນີ້ ນີ້ລົດໜຶ່ງ ສອງ ສາມ ສີ່ ຫ້ານີ້. ນີ້ຄືວ່າຈອດ ກໍຈະຈອດນີ້ ກໍຈະບໍ່ໄດ້ຢ້ານເສຍເດ້. ມັນເປັນຫຍັງຄືບໍ່ຢ້ານເສຍ? ຄືວ່າ ຄືວ່າປະເທດໄທບໍ່ໄດ້ວ່າກັນ ຄືວ່າລົດບໍ່ແມ່ນລົດຫຼູ ລົດທຳມະດາ. ໂອ້ ມັນກໍເລີຍຈອດແຖວຖະໜົນຫົນທາງ. ຄັນລົດຢູໂຣບ ຫຼືວ່າລົດນີ້ ເພິ່ນບໍ່ຈອດເດ້ແບບນີ້. ນີ້ພີ່ນ້ອງ ໜຶ່ງກໍຄືບໍ່ຢ້ານລົດເສຍ ບໍ່ຢ້ານລົດເຮ່ຍ ພີ່ນ້ອງເຫັນບໍ່ເນາະ ມີຕາເທວະດາພີ່ນ້ອງເນາະ ນີ້ຄືຕາເທວະດາ ບໍ່ຢາກຈະຮ້ອງຕາເທວະດາ ສອງໂຕນະພີ່ນ້ອງ. ແລ້ວບໍ່ມີແຕ່ນີ້ ພີ້ ພີ່ນ້ອງ ພີ້ ເຫັນບໍ່? ໂອ້ ຫຼາຍ ເພິ່ນເບິ່ງຊ່ອຍກັນເນາະ ຕາເທວະດາຫຼາຍ. ບ້ານບ່າວສະໝາຍມີກ້ອງວົງຈອນປິດບໍ່ ບ່າວສະໝາຍ? ເອົ້າ ບ້ານບ່າວສະໝາຍນະ ເບິດໝູ່ບ້ານນະ ມີກ້ອງວົງຈອນປິດຢູ່ບໍ່? ບໍ່ມີ. ອັນນີ້ເວົ້າຕາມຄວາມຈິງ ເວົ້າຕາມຄວາມຈິງເນາະ ສີ່ແຍກ ສີ່ແຍກໃນຕົວເມືອງປາກຊ່ອງບ້ານນັ້ນນະ ຍັງບໍ່ມີກ້ອງວົງຈອນ. ອັນນີ້ຄືຫຼາຍເດ້ ໄຟແດງຍັງບໍ່ມີ. ໄຟແດງບໍ່ມີເດ້ ວັດວາເດ້ຢູ່ບ່ອນນັ້ນ. ຖ້າຜູ້ໃດກ້າໄດ້ຂ້າມ. ເປັນຫຍັງ? ຂັບລົດນະ ມັນບໍ່ມີໄຟແດງ ບໍ່ມີໄຟຂຽວ ໄຟແດງ. ໂອ້ ສົມມຸດອາໄສແຕ່ວ່າຄວາມສາມາດຕົວເອງວ່າ ສີ່ແຍກຈັ່ງຊີ້ເນາະ ມາປຶບ ແນມຊ້າຍແນມຂວາ ບໍ່ມີລົດມາ ແລ້ວກໍໄດ້ຂ້າມໂລດເດ້. ໂອ້ ບໍ່ມີໄຟແດງເນາະ ບໍ່ມີໄຟແດງ ບໍ່ມີໄຟແດງ ແລ້ວກໍບໍ່ມີ ບໍ່ມີກ້ອງວົງຈອນ ບໍ່ມີກ້ອງວົງຈອນປິດອີກ. ເອົາ ສຳລັບຄລິບນີ້ພີ່ນ້ອງ ບ່າວຍອດກະຈະປະມານນີ້ເນາະ ດຽວຄລິບໜ້າບ່າວຍອດຈະເວົ້າເລື່ອງກ້ອງວົງຈອນປິດເນາະ ຖ້າຫາກວ່າບໍ່ຮູ້.